ຄືຄາດວ່າຄົນຊິມີຂ່າວດີໄດ໋ນີ້ເນາະ. ເນາະ ດີໃຈບໍ່? ດີໃຈ. ເນາະ ຈັກໜ້ອຍເດີເນາະ ຈັກໜ້ອຍຊິມີຄົນບໍ່ສູງບໍ່ຕ່ຳເນາະ ບໍ່ຫຼໍ່ບໍ່ຂີ້ຮ້າຍເນາະ. ໂດຍ. ເນາະ ບໍ່ຂາວບໍ່ດຳເດີ. ໂດຍ. ເນາະ ຫູດຳ ຫູດັງປິ່ນລົງລຸ່ມ ເພິ່ນຊິມາແຈ້ງຂ່າວດີເຈົ້າເນາະ. ເດົາອອກບໍ່ວ່າເປັນໃຜ? ຄິດອອກຢູ່ບໍ່? ຄິດຢູ່. ນ້ອງເພິ່ນຄອງຄອຍຖ້າຂ່າວດີເດີ. ໂດຍ. ຈື່ໄດ້ຢູ່ບໍ່ຄົນທີ່ອ້າຍເວົ້ານະ? ບໍ່ຈື່. ບໍ່ຈື່ເນາະ. ໂດຍ. ໂອ້ຍເນາະ ຈັກຊິໃຜວ່າ ຈັກຊິໃຜ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາປານນີ້ຢູ່ບ້ານຊ່ອງຂອງນ້ອງບຸດເດີ ພີ່ນ້ອງເດີເນາະ. ອ້າວ ຫຼັງຈາກທີ່ມື້ວານນີ້ເນາະ ແວະວຽນເຂົ້າມາຫາທາງນ້ອງເພິ່ນເນາະ. ໂອ້ຍ ຄາດວ່າຄືຊິມີຄົນມີຂ່າວດີພີ່ນ້ອງເນາະ ແຖວນີ້. ແຕ່ບໍ່ແມ່ນບໍ່ເພິ່ງດອກພີ່ນ້ອງເນາະ. ຈັ່ງໃດກໍຕາມແຕ່ພີ່ນ້ອງເນາະ ເຂົ້າມາຫຼິ້ນແມ່ນນຳນ້ອງເພິ່ນຄືເກົ່າຄືເດີມເນາະ ອັບເດດບ້ານຊ່ອງເຮືອນຊານ. ໂອ້ ຫາກະມານະມັດສະການບໍ່ນ້ອງ? ໂອ້ ເອົາ ເອົາ ເອົາເນາະ. ໃສ ຢູ່ເຮືອນຢູ່ຊານກັບຜູ້ໃດມື້ນີ້? ໃສຕູ້ພໍ່ຢູ່ໃສ? ເທິງນີ້? ຍັງບໍ່ທັນມາ. ໂອ້ຍເນາະ ເອົາ ສະບາຍດີນ້ອງເນາະ. ເອົາ ຕິດອະຕຶມເນາະ. ເອົາ ທາງບໍ່ເພິ່ງ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບໍ່ເພິ່ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບໍ່ເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ພົບພໍ້ກັບນ້ອງບຸດສະບາເນາະ. ໂອ້ ລາວໃສ່ສິ້ນງາມເດີພີ່ນ້ອງເນາະ. ມີຈັກໂຕ ມີຈັກໂຕນ້ອງສິ້ນແບບນີ້? ມີຈັກຜືນ? ສາມຜືນ ສີ່ຜືນ. ສາມຜືນເນາະ. ໂດຍ. ເອົາໄວ້ໃສ່ໄປແກ້ວໄປດອງເນາະ ໄປວຽກໄປງານລາວກໍໄດ້ເນາະ. ລາວໃສ່ອີກສີໜຶ່ງກໍງາມພີ່ນ້ອງເນາະ. ຜູ້ຍິງລາວເຮົານີ້ໃສ່ສິ້ນນີ້ງາມເດ້ເນາະ. ເປັນໃດມື້ນີ້ ຜັກຫຍ້າຂ້າຫຸ່ນຫົດຮຽບຮ້ອຍ? ໂດຍ. ຫົດເຊົ້າແລງບໍ່ເຈົ້າ? ໂດຍ. ເນາະ. ອ້າວ ພີ່ນ້ອງເນາະ ບໍ່ໄດ້ໄປໃສດອກເນາະ ວົນວຽນຢູ່ກັບສວນຜັກລາວນີ້ແຫຼະ. ມື້ນີ້ອາກາດດີພີ່ນ້ອງເນາະ ບໍ່ຮ້ອນບໍ່ໜາວ ມີລົມເລັກນ້ອຍ. ມີຄາດວ່າຄົນຊິມີຂ່າວດີໄດ໋ນີ້ເນາະ. ເນາະ ດີໃຈບໍ່? ດີໃຈ. ເນາະ ຈັກໜ້ອຍເດີເນາະ ຈັກໜ້ອຍຊິມີຄົນບໍ່ສູງບໍ່ຕ່ຳເນາະ. ບໍ່ຫຼໍ່ບໍ່ຂີ້ຮ້າຍເນາະ. ໂດຍ. ເນາະ ບໍ່ຂາວບໍ່ດຳເດີ. ໂດຍ. ເນາະ ຫູດຳ ຫູດັງປິ່ນລົງລຸ່ມ ເພິ່ນຊິມາແຈ້ງຂ່າວດີເຈົ້າເນາະ. ເດົາອອກບໍ່ວ່າເປັນໃຜ? ຄິດອອກຢູ່ບໍ່? ຄິດຢູ່. ແມ່ນໃຜເດ້ເນາະ ແຕ່ເຈົ້າຄິດຫັ້ນນະ. ເອົ້າ ບໍ່ເປັນຫຍັງ ໄວ້ຖ້າລຸ້ນນຳກັນເນາະ. ໂດຍ. ເນາະ ລຸ້ນເບິ່ງນຳກັນພີ່ນ້ອງເນາະ. ບໍ່ສູງບໍ່ຕ່ຳ ບໍ່ຂາວບໍ່ດຳເນາະ ບໍ່ຈ່ອຍບໍ່ອ້ວນເນາະ. ໂດຍ. ຫູດັງປິ່ນລົງລຸ່ມເດີ. ໂດຍ. ເອົາເນາະ ອັນນີ້ເລື່ອງຈິງເດີພີ່ນ້ອງເນາະ. ເອົາລຸ້ນເບິ່ງພີ່ນ້ອງເນາະ. ເປັນໃດມື້ຄືນນີ້ນອນຢູ່ໃສລະ? ນອນຢູ່ເຮືອນນ້ອງຫົວ. ອໍ ນອນຢູ່ເຮືອນນ້ອງຫົວຄືເກົ່າເນາະ. ໂດຍ. ໂອ້ຍເນາະ ເສົາລາວກໍງາມເດ້ພີ່ນ້ອງເນາະ. ຕອນນີ້ທາງບ່າວບຸນເພິ່ນເຫຼືອເທົ່າໃດກໍ 8 ລ້ານເນາະ. ແລ້ວກໍທາງລຸງເພີ່ມເພິ່ນ 2 ລ້ານນີ້ເນາະຫຼານເນາະ. ໂດຍ. ເອົາ ຄ່ອຍເປັນຄ່ອຍໄປເນາະ. ຕູ້ພໍ່ເພິ່ນຢູ່ເທິງເຮືອນຫຼືໄປໃສເກາະ? ໄປນະມັດສະການຢູ່ບ້ານອາໄລໃຫຍ່. ໂອ້ ໄປໄກແທ້ເນາະ. ໂດຍ ລະຍ່າງເອົາ. ຍ່າງເອົາບໍ່? ໂດຍ. ໂອ້ ເພິ່ນບໍ່ມີອັນລົດຊາວບ້ານກໍບໍ່ສັນຈອນໄປບໍ່ທາງນັ້ນ? ບໍ່. ບ້ານອາໄລໃຫຍ່. ໂດຍ. ບ້ານອາໄລໃຫຍ່. ບ້ານອາໄລ ໃກ້ໆ ບ້ານກາແລງ. ໄປພີ້ເນາະ. ອໍ ຂຶ້ນພຸ້ນ. ໂດຍ. ອໍ ຂຶ້ນພຸ້ນໄປ ແລ້ວກໍເລີຍບ້ານກາແລງໄປ ແລ້ວກໍເປັນບ້ານອາໄລເນາະ. ໂດຍ. ແລ້ວກໍບ້ານແກ້ງໄຄ້ເນາະ. ໂອ້ ບໍ່ໄດ້ໃກ້ ໄກ ແລ້ວຍ່າງລັດໄປບໍ່ ຫຼືຍ່າງຕາມທາງໄປ? ຍ່າງຕາມທາງ. ອໍ ໂຕ ຍ່າງຕາມລັດນີ້ແຮ່ງລຳບາກເນາະ. ມັນບໍ່ຄືພື້ນທົ່ງນາເດ້ພີ່ນ້ອງເນາະ ບໍ່ຄືພື້ນທົ່ງນາ ບໍ່ຄືພື້ນລຽບ ເປັນແບບຕ່ຳສູງ ຕ່ຳສູງ. ບ້ານລາວນີ້ຢູ່ສູງເດ້ນີ້ເນາະ. ໂດຍ. ສູງແຕ່ວ່ານ້ຳຖ້ວມເນາະ. ໂດຍ. ອໍ ໂຕ ພີ່ນ້ອງເນາະ ເຮົາຂຶ້ນມານີ້ກໍຂຶ້ນເນີນເດ້ພີ່ນ້ອງ ຕັ້ງແຕ່ບ້ານໜອງຫົວຂຶ້ນມານີ້ເປັນເນີນ. ເວລານ້ຳຖ້ວມ ແຕ່ວ່ານ້ຳມັນຂຶ້ນມາທາງເຊພີ້ເນາະ. ໂດຍ. ທາງນີ້ກໍນ້ຳ ແຕ່ທາງນີ້ກໍທາງ ນ້ຳຫ້ວຍນີ້ມັນລັດເອົາ. ທາງນີ້ກໍຫ້ວຍບໍ່? ໂດຍ. ຫຼາຍຫ້ວຍຢູ່ບ້ານເຈົ້າເນາະ. ໂດຍ. ຈັກໜ່ອຍເນາະ ມີຄົນຄືອ້າຍວ່າແຫຼະເນາະ. ໂດຍ. ເຊື່ອອ້າຍຢູ່ບໍ່ນີ້? ເຊື່ອ. ເນາະ ເອົາ ອ້າຍບໍ່ຕົວະເຈົ້າດອກນ້ອງເອີຍເນາະ. ໂດຍ ເພາະວ່າອີ່ພໍ່ຝັ່ງໄທຫັ້ນໂທຫານ້ອງ ໂອ້ ວ່າມີຄົນຊິມາຫາ. ໂອ້ ມີຄົນຊິມາຫາ. ໂດຍ. ໂອ້ ເນາະ ເອົ້າ ພີ່ນ້ອງ ລາວຍັງບໍ່ທັນຂຶ້ນ. ຮະ? ລາວຍັງບໍ່ທັນຂຶ້ນ ອີ່ພໍ່ໂທມື້ວານ ມື້ຄືນນີ້ ມື້ຊືນນີ້. ອ້າວ ເພິ່ນຍັງບໍ່ທັນຂຶ້ນມາບໍ່? ໂດຍ. ໃຜເດ້ເນາະບາດນີ້. ຄິດເບິ່ງກ່ອນເດີພີ່ນ້ອງເດີເນາະ ເພິ່ນຖ້າວ່າຍັງບໍ່ທັນຂຶ້ນມານີ້ມີໃຜເດ້ເນາະ. ມີໃຜແດ່ເຈົ້າຄິດວ່າ? ທີມງານຈະຮູ້ເບິດທຸກຄົນເລີຍບໍ່ລະ? ໂດຍ. ມີໃຜແດ່ທີມງານຈຸມະ? ເບົາໄລ ແລະກະເບົາຕູນ ແລະກະ ໂດຍ ລຸງເຮີມ ແລະກະເບົາຊຽງ ໂດຍ ແລະກະຈັນລາວ ແລະກະ ໂດຍ ເບົາຈັນ ເບົາບຸນ ໂດຍ ເບົາເພິ່ງ. ແລ້ວມີໃຜອີກຄົນໜຶ່ງ? ລາວລືມຄົນໜຶ່ງເດ້ນີ້. ມັນຊິມີເບົາບຸນຄືກັນເນາະ ຊິມີສອງ ເບົາບຸນບ້ານປ່າ. ໂດຍ ນ້ອງໆເພິ່ນອາດຊິຄິດຍັງບໍ່ອອກເນາະ ແຕ່ກໍເຫັນເບິດແລ້ວແຫຼະເນາະ ນ້ອງເນາະ ເຫັນເບິດແລ້ວເນາະ ທີມງານເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເພາະວ່າເວລາອັນຍໍເຂົ້າຍໍນ້ຳ ນ້ອງບຸດເພິ່ນກໍຊ່ອຍທາງບ້ານໜອງຫົວພີ່ນ້ອງເນາະ. ໃສມື້ນັ້ນເຈົ້າໄປຕັດໄມ້ໃສລະ? ຢູ່ແຄມຫ້ວຍ. ໂອ້ ແຄມຫ້ວຍ ເປັນໄມ້ເພິ່ນບໍ່ ຫຼືໄມ້ອັນນັ້ນ? ໄມ້ແຄມຫັ້ນ ບໍ່ແມ່ນໄມ້ເຂົາເຈົ້າ. ອັນນີ້ມັນເປັນເຮືອນຄົນບໍ່ລະ ຫຼືເປັນໂບດ? ເຮືອນຄົນ ແຕ່ເຂົາບໍ່ໄດ້ຢູ່ ເຂົາຢູ່ນອກ ເຂົາເຮັດເຮືອນໃໝ່. ເຮືອນນີ້ເຂົາປະ ມີແຕ່ລູກລາວຢູ່. ອັນນີ້ກໍເຮືອນເພິ່ນແຫຼະເນາະ. ໂດຍ ຕອນນັ້ນເຮືອນປູ່ລາວ ແຕ່ປູ່ລາວເສຍ. ເຮືອນປູ່. ໂດຍ ຕອນນັ້ນກໍເຮືອນແຕ່ເຮືອນຍາຍ ແຕ່ຍາຍກໍເສຍ ແລ້ວກໍເຂົາໄປອອກຢູ່ນອກ. ມີແຕ່ພວກລູກລາວຢູ່ນີ້. ລາວເຮັດເຮືອນໃໝ່. ເພິ່ນເຮັດເຮືອນໃໝ່ຢູ່ນອກ. ໂດຍ. ໂອ້ ເພິ່ນຖານະມີເດ້ ເພິ່ນຜູ້ນີ້ເນາະ. ໂດຍ. ເບິ່ງແມ່ພີ່ນ້ອງເນາະ ເຮືອນເພິ່ນສາມຫຼັງແຫຼະ ຫຼັງທີສີ່ກໍຢູ່ນອກເນາະ. ໂດຍ. ເອົາ ບຸນວາສະໜາບໍ່ສ່ຳກັນວ່າຊັ້ນຊະເນາະ. ໂດຍ. ໃສ ມື້ວານນີ້ຄືວ່າເຫັນທາງບ່າວບຸນຂຶ້ນໄປເບິ່ງ ມື້ກ່ອນນະ ຄືວ່າຂຶ້ນເທິງເຮືອນເທິງຊານ ໃສລະ ຂຶ້ນພາຂຶ້ນໄປເບິ່ງອີກຢູ່ຫັ້ນເນາະ. ໂດຍ. ຄ່ອຍເດີເນາະ ຂໍຢ່າງໜຶ່ງເດີ ຍັງວ່າຢູ່ ລຸງເຮີມມານັ້ນ. ຍາກເດ້ພີ່ນ້ອງເນາະ. ມັນອ່ອນໜ້ວຍໜ້ວຍໄປ. ບ່າວບຸນສາລະວັນເພິ່ນໄດ້ຂຶ້ນມາເບິ່ງແລ້ວເດ້ນີ້ເນາະ. ໂດຍ. ໂອ້ຍ ຜ້າບັດລາວພຸ້ນນະເນາະ. ໄປຍາມຝົນ ຝົນຮົ່ວບໍ່ນ້ອງ ຈັ່ງເອົາໄວ້ຈັ່ງຊີ້ນີ້? ຝົນ. ເຮັດຢູ່ເຮັດກິນກໍນີ້ແຫຼະເນາະ. ໂດຍ. ບໍ່ແຫ້ງແຕ່ກະໂປະ. ບັ້ງເຂົ້າຫຼາມບໍ່ນະ? ໂດຍ. ມັນຂຽວໆຫັ້ນໃດ? ໂດຍ. ເພິ່ນເຮັດບັ້ງເຂົ້າຫຼາມພີ່ນ້ອງເນາະ. ນ້ຳກິນນ້ຳຢູ່ມີຊ່ຳນີ້ພີ່ນ້ອງ. ຖ້ວຍບ່ວງທີ່ເອົາມາໃຫ້ຍັງບໍ່ໄດ້ໃຊ້ເລີຍ. ຍັງໃຊ້ແຕ່ຕິບເຂົ້າ. ໂອ້ ຍັງບໍ່ທັນແກະເລີຍພີ່ນ້ອງເນາະ. ໂດຍ. ໂອ້ຍ ມື້ກ່ອນນີ້ທາງພໍ່ເພິ່ນໄປໄດ້ນີ້ກະເພິ່ນຄືຊິດູຫາຢູ່ຫາກິນຢູ່ເດ້ພີ່ນ້ອງເນາະ. ມີຄົບທຸກຢ່າງ ໄມ້ພອກໄມ້ພາຍ ສະບອກສະວິງເນາະ ເບັດເບິດຜູ້. ເບັດອັນໃຜໄປໃສ່ຊະນ້ອງ? ນ້ອງຊາຍ. ອໍ ນ້ອງຊາຍ. ເບັດອັນໃດໃຜໄປໃສ່ຊະລະ? ອີ່ພໍ່ ໂຕພໍ່ໄປໃສ່. ດຽວນີ້ລາວບໍ່ໄດ້ໃສ່ເນາະ? ໂດຍ ນ້ຳຂຶ້ນ. ນ້ຳຂຶ້ນ. ລາວໃສ່ຍາມເດືອນ 4 ເດືອນ 5. ນ້ຳເດືອນ 4 ເດືອນ 5 ນ້ຳມັນໃສ ນ້ຳມັນໄຫຼຄ່ອຍແດ່ເນາະ. ໂດຍ. ເພິ່ນເອົາເຫຍື່ອຫຍັງໃສ່ເນາະ? ຂີ້ກະເດືອນ. ໝານຢູ່ບໍ່? ໝານ. ໝານເນາະ ພໍ່ເຈົ້າເນາະ. ໂດຍ. ລາວເຈັບແຂ້ງເຈັບຂາລາວແຫຼະພີ່ນ້ອງເນາະ. ມື້ກ່ອນ ມື້ບ່າວບຸນເຂົາມາແຈ້ງຂ່າວດີຫັ້ນ ບໍ່ຈັກນ້ຳຫູນ້ຳຕາເນາະນ້ອງ. ດີອົກດີໃຈແຫຼະພີ່ນ້ອງເນາະ. ໂດຍ. ບໍ່ວ່າໃຜບໍ່ວ່າເພິ່ນແຫຼະເນາະ. ນອນນີ້ບໍ່ພໍ ບໍ່ພໍ ອັນໃດກໍນ້ອງ? ດີໃຈ ບໍ່ຄິດວ່າຝັນວ່າຊິເປັນຈຸດນີ້ ເນາະ ວ່າຊິມີຈຸດນີ້ເນາະ. ໂດຍ. ເອົາເນາະ ກະຊ່ວງເວລາ ແລ້ວກະບຸນວາສະໜານຳແດ່ນ້ອງເດີເນາະ. ໂດຍ. ເອົາ ອັນນອນຢູ່ລຸ່ມບໍ່ເບິດ ແລ້ວໃຜຂຶ້ນນອນເປກາງຄ່ຳກາງຄືນອັນນີ້? ເຂົາຫຼິ້ນກາງເວັນນີ້ເຂົາກໍນອນ. ເວລານອນກາງຄືນແລ້ວກະປົດອອກ. ອໍ ເວລາກາງຄືນແລ້ວກໍປົດອອກ ນອນຢູ່ ໂດຍ ນອນຢູ່ພື້ນໄປເລີຍເນາະ ຄິດວ່າບໍ່ພໍກັນນອນແຫຼະ ຂຶ້ນມານອນເປ ບໍ່ແມ່ນເນາະ. ໂດຍ. ເອົາເນາະ ຄົນທີ່ຊິມາແຈ້ງຂ່າວດີເຈົ້ານີ້ໃສ່ແວ່ນພ້ອມເດີ ໃສ່ແວ່ນດຳເດ້ ແຮ່ງຄິດຫຼາຍໄປອີກພີ່ນ້ອງເນາະ ບາດນີ້ໃຜເດ້ລາວວ່າແລ້ວເນາະ ເນາະ ໄປຮັບລົມຢູ່ລິມເຊພີ່ນ້ອງປະເນາະ ມັນຢາກອົບເອົ້າແດ່ໜ້ອຍໜຶ່ງເນາະ. ໃຜເດ້ເນາະ ແຈ້ງຂ່າວດີ. ໃຜເດ້ເນາະ ລາວລຸ້ນພີ່ນ້ອງເນາະ. ເອົາ ມີຄົນປິດສະໜາຊິມາແຈ້ງຂ່າວດີນ້ອງເພິ່ນພີ່ນ້ອງເນາະ. ຖອດແຈລົດກ່ອນພີ່ນ້ອງເນາະ. ໃຫ້ນ້ອງເພິ່ນພາຍ່າງໄປເບິ່ງເຊກ່ອນພີ່ນ້ອງເນາະ. ເຫັນບ່ອຍແຫຼະ ແຕ່ວ່າມັນກໍປ່ຽນບັນຍາກາດຫັ້ນນະ. ຍາມມື້ແລງເຈົ້າກໍຍັງອາບນ້ຳຢູ່ຊີ້ຄືເກົ່າເນາະນ້ອງເນາະ. ໂດຍ. ເພາະວ່າໄປບ້ານໜອງຫົວນີ້ມີແຕ່ໄປອາໄສນອນນຳບ້ານນ້ອງເພິ່ນເນາະ. ໂດຍ. ນີ້ຜັກຫຍັງບ້ານເຈົ້າເອີ້ນອັນນີ້? ນີ້ນະ ບັດເປືອ. ຮະ? ບັດເປືອ. ບັດເປືອ. ໂອ້ຍເນາະ ບັດເປືອ ມັນເປັນຜັກຕຳລິງເດ້ນີ້. ຂົມຜັກນີ້ ຂົມ ລວກກິນແຊບໄດ໋. ບ້ານເຈົ້າກໍກິນບໍ່? ເຄີຍ ກິນແຕ່ໝາກ ເນາະ ກິນແຕ່ໝາກມັນ. ໂດຍ. ໝາກຕຳລິງ ໝາກກໍຄືມະລະຂີ້ນົກຫັ້ນແຫຼະພີ່ນ້ອງເນາະ. ອັນນີ້ເດ້ຊະເນາະ ຄືເປັນຮົ່ມເປັນເງົາຄັກແທ້ນີ້ເນາະ. ໂດຍ. ອໍ ໂຕ ນີ້ເນາະ ເອົາຕຽງມານັ່ງເຕີງຢູ່ນີ້ນີ້ ຫ້ວຍ ຄັກແລ້ວນີ້ເນາະ. ໂດຍ. ນີ້ແຫຼະ ນ້ຳເຊພີ່ນ້ອງເນາະ. ນ້ຳຈົນວ່າມັນກໍນິ່ງກວ່ານີ້ແລ້ວນ້ອງເນາະ. ໂດຍ. ພໍມັນນິ່ງກວ່ານີ້ແລ້ວກໍ ຄົນກໍລົງໄປຫາຢູ່ຫາກິນຫຼາຍບາດນີ້. ຍາມເດືອນ 4 ເດືອນ 5 ຫຼາຍເຂົາໄດ້ປາ. ອໍ ເຂົາໃສ່ເດືອນ 4 ເດືອນ 5 ໄດ໋. ໂດຍ. ເອົ້າ ເພິ່ນເອົາລົດໄປແນວໃດຫັ້ນນະ? ເຂົາຫາບໃສ່ເຮືອໄປ. ລົດໄຖກໍມີໄດ໋ ບໍ່ແມ່ນບໍ່? ໂດຍ ລົດໄຖກໍມີ. ເອົ້າ ເພິ່ນເອົາໃສ່ລົດໃສ່ເຮືອໄປບໍ່? ໂດຍ. ເອົາໄປໄດ້ຈັ່ງໃດບາດນີ້ເນາະ? ເພິ່ນເອົາລົງທາງໃດນ້ອງ? ທາງບ່ອນໜອງຫົວໄປເອົານ້ຳແມ່ນບໍ່? ໂດຍ. ອໍ ບໍ່ຈັກລົດຈັກ ບໍ່ຈັກລົດໄຖພີ່ນ້ອງເນາະ ຢູ່ຝັ່ງນັ້ນເບິດເລີຍນີ້. ບ່ອນນີ້ກໍເຂົາພໍ ແຕ່ມັນເຈື່ອນ ນ້ຳຂຶ້ນ ເວລານ້ຳຂຶ້ນ ມັນກໍເປັນແບບນີ້. ເນາະ ໂອ້ ມີບ້ານຄົນບໍ່ ໜອງຫົວເພິ່ນເວົ້າແຕ່ກີ້? ບໍ່ແມ່ນແຕ່ກີ້ແລ້ວ ດຽວນີ້ນະ ຂຶ້ນໄປນະ ມີບ້ານຄົນອີກແມ່ນບໍ່? ເວັດພູນີ້ກໍມີບ້ານຄົນ ບ້ານອາລວຍ. ບ້ານອາລວຍ? ໂດຍ. ອ້າວ ບ້ານອາລວຍ ບ້ານມະກອ. ບ້ານອາລວຍ ບ້ານມະກອ. ໂດຍ. ເພິ່ນໄປສັນຈອນເສັ້ນທາງໃດນະ? ຂຶ້ນທາງນີ້ກໍໄດ້ ແຕ່ຊຸມນ້ອງເຄີຍຂຶ້ນມາ ແຕ່ບໍ່ໄດ້ໄກປານໃດ. ເນາະ. ໂດຍ. ໃນພູໃນເຂົານີ້ກໍຍັງມີຄົນອາໄສຢູ່ພີ່ນ້ອງເນາະ. ໂດຍ. ມັນມີທາງໄປບໍ່ນ້ອງ ແບບວ່າບໍ່ຕ້ອງຂ້າມນ້ຳນີ້? ມີ ມີທາງເມືອງນອງຫັ້ນເດ້. ອໍ ເຂົ້າບ້ານ ເຂົ້າເມືອງນອງ. ໂດຍ. ໂຄ້ງພຸ້ນເດ້ເນາະ. ໂດຍ. ໄປບ້ານດົງອອກເມືອງນອງ ໂຄ້ງພີ້ມາບ້ານອາລວຍ ແຕ່ວ່າໄປທາງລັດເນາະນີ້ເນາະ. ໂດຍ. ຂຶ້ນນີ້ກໍໄດ້. ຂຶ້ນນີ້ມັນບໍ່ໄດ້ໄກປານໃດ. ມັນມີທາງລົດຈັກບໍ່ລະ ຫຼືວ່າເປັນທາງຍ່າງ? ມີທາງລົດຈັກ. ໂອ້ ເນາະ ມີທາງລົດຈັກຂຶ້ນອີກພີ່ນ້ອງເນາະ ບ້ານອາລວຍ ໄປຕາມປ່າຕາມຊອກແຊກນີ້ບໍ່? ໂດຍ. ເຈົ້າໄປແຕ່ກີ້ເຈົ້າເຮັດອະໄລໄປລະ? ໄປນະມັດສະການເຮືອນເຂົາເຈົ້າ. ໄປນະມັດສະການຢູ່ເຮືອນເພິ່ນ. ໂດຍ. ເນາະ ບໍ່ເຊື່ອ ບໍ່ໜ້າເຊື່ອພີ່ນ້ອງເນາະ ວ່າຢູ່ເທິງຊິມີຄົນຢູ່ ບ້ານອາລວຍ. ບ້ານຫຍັງເຂົາເອີ້ນ ບ້ານລະປີດ ບ້ານຫຍັງກໍຫຼາຍບ້ານ. ຫຼາຍບ້ານເນາະ ບ້ານໃຫຍ່ບໍ່ລະຢູ່ເທິງ? ໃຫຍ່. ມີແບບວ່າມີໄຟຟ້າບໍ່? ມີ. ອໍ ເພິ່ນເຂົ້າໄຟຟ້າທາງອັນເມືອງນອງເນາະ ແລ້ວເພິ່ນ ໂດຍ ໂຄ້ງມາພີ້ເນາະ. ໂດຍ. ໂດຍ ເພິ່ນບໍ່ໄດ້ເອົາລັດຊື່ຂ້າມເຊໄປຫັ້ນນາເນາະ. ໂດຍ. ໂອ້ ອະນາຄົດນີ້ ຖ້າວ່າທາງໃນໝູ່ບ້ານໃຫຍ່ນີ້ ຢ້ານໄດ້ມີຂົວຂ້າມຢູ່ນີ້ເນາະ ຢາກເປັນ ໂດຍ ຄືຂົວອູ່ຫັ້ນເດ້ເນາະນ້ອງເນາະ. ໂດຍ. ບໍ່ຢູ່ນີ້ກໍຢູ່ພຸ້ນເນາະ ທາງເຊໂປນທາງນັ້ນພຸ້ນແຫຼະເນາະ. ທາງລຸ່ມນີ້ມີທາງຂ້າມໄປຊີ້ບໍ່? ບໍ່ມີ. ບໍ່ມີເນາະ ມີແຕ່ທາງເມືອງນອງຢ່າງດຽວເລີຍ. ໂດຍ. ໂອ້ ເນາະ ຄົນສັນຈອນໃຊ້ນ້ຳໃຊ້ໃນຢູ່ນີ້ນີ້ຕະຫຼອດບໍ່ຂາດເດ້ພີ່ນ້ອງເນາະ ບໍ່ເຫງົາ ບໍ່ງຽບເຫງົາເລີຍເນາະ ເຊນີ້. ເຄີຍມີບໍ່ລະ ແບບວ່າຄົນຕົກນົງຕົກນ້ຳແຖວນີ້? ບໍ່ເຄີຍ ບ້ານເຮົາບໍ່ເຄີຍມີເນາະ. ໂດຍ. ເຂົາເຄີຍເຫັນຢູ່ອັນນັ້ນ ຫຍັງເກາະ ນາກບໍ? ປະມານນັ້ນ ກໍເຄີຍເຫັນຢູ່ ແຕ່ມັນບໍ່ໄດ້ເອົາ. ເຄີຍເຫັນ ເຫັນເງືອກເຫັນນາກຢູ່ເນາະ. ໂດຍ. ຕາມຄວາມເຊື່ອພີ່ນ້ອງເນາະ ຄືວ່າແຫຼະ ທຸກນ້ຳມີແມ່ທໍລະນີເນາະ ໃນນ້ຳໃນ ຈັກເພິ່ນເອີ້ນ ຈະເອີ້ນແມ່ ບ້ານເຮົາເອີ້ນແມ່ເນາະ. ໂດຍ. ແມ່ເຂັດແມ່ຂວງຊິມີເນາະ ບາງບ່ອນກະເອົາຄົນທຸກປີເນາະ ບາງບ່ອນກະບໍ່ເປັນຫຍັງເນາະ. ມີຫຍັງເຮີ້ຍນະ ຄົນດູກິນບໍ່ ຫຼືວ່າປາໂຕໃຫຍ່ແທ້ເນາະ? ເພິ່ນເຫັນຢູ່ໃສລະ? ຢູ່ນັ້ນ ຢູ່ແຄມ ຢູ່ໂຄ້ງລຸ່ມນັ້ນ. ໂດຍ. ອໍ ໂຕພີ່ນ້ອງເນາະ. ບ້ານໜອງຫົວກໍເຄີຍເຫັນຢູ່ບ່ອນນ້ຳຫ້ວຍຫັ້ນ. ແຄມນ້ຳຫ້ວຍຫັ້ນ. ມັນເປັນໂຕແນວໃດເພິ່ນເວົ້ານີ້ ຫຼືເຫັນແຕ່ຕາແດງໆບໍ່? ບໍ່ ເຫັນກັບ ເຫັນມັນລອຍນ້ຳໄປ. ນາກ? ໂດຍ. ໂຕນາກ ໂຕຄືແມວນີ້ບໍ່? ໂດຍ. ອໍ ອັນນັ້ນມີແຫຼະພີ່ນ້ອງເນາະ ຄິດວ່າເປັນເງືອກ ເປັນເງືອກຜີນີ້ບໍ່ແມ່ນພີ່ນ້ອງເນາະ. ໂອ້ຍ ໂດຍ ຂ້ອຍກໍເວົ້າ ຂ້ອຍກໍຕົກໃຈເບິດ. ມາ ມາພີ່ດອກລາ ມາຫົ່ມພີ່ ເປັນນາກແບບໂຕທີ່ກິນປາຫັ້ນໃດ. ໂດຍ ໂຕນັ້ນ ແຕ່ມີ ມັນ ອີ່ພໍ່ເຫັນມື້ນັ້ນຫະ ແຄມນ້ຳເຊຫັ້ນ. ລາວໄປໃສ່ມອງ ລາວຂີ່ເຮືອ ມັນຍໍ. ມີພີ່ນ້ອງເນາະ ໂຕນາກທຳມະຊາດຢູ່ແລ້ວເດ້ ນາກ ໂຕນາກທີ່ນາກນ້ຳຫັ້ນນະ ບໍ່ແມ່ນ ໂດຍ ນາກເງືອກ ນາກແຂ້ ນາກຜີ ບໍ່ແມ່ນເດີພີ່ນ້ອງເນາະ. ໂອ້ຍ ຂໍໂທດຂໍອະໄພເນາະ ນາກໂຕຢາກຄືແມວເນາະ. ໂດຍ ຫູສັ້ນໆ ລອຍນ້ຳກິນປາ ແຂ້ວແຫຼມໆ ມາໂຕນັ້ນນະ. ຕາແພງເດ້ພີ່ນ້ອງເນາະ ທາງເຮົາເພິ່ນກໍບໍ່ເຄີຍເຫັນດອກເນາະ ເຄີຍເຫັນແຕ່ໃນສາລະຄະດີເນາະ. ແຕ່ໃນເຊນີ້ມີທຸກບ່ອນທຸກນ້ຳພີ່ນ້ອງເນາະ ເພາະວ່າມີນ້ຳເດ້ເນາະ ເພິ່ນດຳລົງຊີວິດອາໄສຢູ່ຄືເຮົານີ້ແຫຼະເນາະ ຢູ່ໃກ້ນ້ຳ. ສັດທຸກສັບພະສິ່ງແຫຼະ ບໍ່ວ່າມະນຸດ ບໍ່ວ່າສັບພະສິ່ງ ສັດມີຫຍັງກໍຊ່າງເນາະ ຊິອາໄສຢູ່ໃກ້ນ້ຳ ນ້ຳຄືຊີວິດເດ້ເນາະ. ເມື່ອກ່ອນຄືກັນເນາະ ອ້າຍຢູ່ບ້ານລຳພັນກໍມີເຊແບບນີ້ແຫຼະເນາະ ຜູ້ເຖົ້າລາວໄປໃສ່ມອງນີ້ ມານາກຫັ້ນນະ ກິນປາໃນມອງເນາະ ຂາດຫູບັກໃຫຍ່ໜຶ່ງເນາະ. ນັ້ນແຫຼະພີ່ນ້ອງເນາະ ມີທຸກບ່ອນ ເພາະວ່າເພິ່ນກໍເປັນສັດຊະນິດໜຶ່ງຄືກັນພີ່ນ້ອງເນາະ ທີ່ອາໄສນ້ຳເນາະ. ໝາກຫຍັງລະນີ້? ໝາກລະມຸດ. ໝາກລະມຸດບໍ່ ບ້ານເຈົ້າເອີ້ນກໍໄດ້? ໂດຍ. ບ້ານນາຍກໍເອີ້ນໝາກລະມຸດຄືກັນເນາະ. ໂດຍ. ບາງບ້ານເອີ້ນໝາກຢາງພີ່ນ້ອງເນາະ ໝາກລະມຸດ ອັນນີ້ ໝາກ ເພິ່ນເອີ້ນຊື່ໝາກນົມງົວບໍ່ ບັດຢູ່ຝັ່ງໄທເພິ່ນເອີ້ນໝາກຫຍັງກໍ ກິນນີ້ແຊບໄດ໋ນີ້ເນາະ. ສີມ່ວງນີ້ກະແຮງແຊບຫັ້ນນະ ສີມ່ວງນີ້ກໍຂາຍແພງອີກເດ້ເນາະ ຂາຍເປັນໂລເລີຍ. ມັນເປັນສີມ່ວງ. ອັນຕົ້ນນີ້ເປັນສີມ່ວງບໍ່? ໂດຍ. ເວລາມັນສຸກ. ເວລາສຸກແລ້ວເປັນສີມ່ວງເນາະ ຕົ້ນນີ້ເນາະ. ໂດຍ. ງາມເດ້ພີ່ນ້ອງ ຕົ້ນອັນນີ້ ຫຼຽວເບິ່ງນີ້ຄືຕົ້ນເງິນຕົ້ນທອງນະເນາະ. ພື້ນໃບເປັນສີທອງເຫຼືອງອາລ່າມຢູ່ເນາະ. ເອົ້າ ເວົ້າຫຼາຍໄປແຮງຫຼາຍໄປຫຼາຍ ບໍ່ເພິ່ງກໍໄດ້ເນາະ. ຈັກໜ່ອຍຊິມີຄົນມາແຈ້ງຂ່າວດີເຈົ້າ ຈັກໜ່ອຍຊິບໍ່ເຫັນເດ້ນີ້ເນາະ. ໄປຊະ ໄປກັບເຮືອນເຈົ້າ ຈັກໜ່ອຍຊິມີຄົນມາແຈ້ງຂ່າວດີເດີ. ບໍ່ຕ່ຳບໍ່ສູງເນາະ. ໂດຍ. ບໍ່ຕ່ຳບໍ່ສູງ ບໍ່ອ້ວນບໍ່ຈ່ອຍເນາະ ຫູດັງປິ່ນລົງລຸ່ມເນາະ ບໍ່ດຳບໍ່ຂາວ ດຽວຊິມາແຈ້ງຂ່າວດີເຈົ້າ. ແຕ່ທາງອ້າຍຍັງບໍ່ມີເດີນ້ອງເດີ. ໂດຍ. ເນາະ ບໍ່ເປັນຫຍັງເນາະ. ໂດຍ. ມາຫຼິ້ນມາແອ່ນນຳກັນໄດ້ຄືເກົ່າພີ່ນ້ອງເນາະ. ບ້ານເພິ່ນນີ້ວັນອາທິດນີ້ກໍຄຶກຄື້ນຢູ່ເດ້ເນາະ. ໂດຍ ເວລາເຂົາຢູ່ເດ້. ວັນອາທິດນີ້ທາງບ້ານເຈົ້າເພິ່ນຊິພັກວຽກພັກງານເບິດບໍ່? ໂດຍ ເວລາເຂົາມີແຕ່ເຂົານະມັດສະການ. ອໍ ນະມັດສະການແລ້ວ ແລ້ວກໍມາຢູ່ເຮືອນຢູ່ຊານຄືເກົ່າເນາະ. ໂດຍ. ແລ້ວກໍບໍ່ໄດ້ໄປໃສເດ້ເນາະ ບັດນີ້ເນາະ. ໂດຍ ໄປໃສບໍ່ໄດ້. ໄປຫາຢູ່ຫາກິນກໍບໍ່ໄດ້ເດ້ພີ່ນ້ອງເນາະ. ໂດຍ. ເອົາ ເຫຼົ້າເບຍກໍກິນບໍ່ໄດ້ ມັນດີບ່ອນນີ້ແຫຼະພີ່ນ້ອງເນາະ. ໂດຍ. ນີ້ຝຸ່ນເພິ່ນມາເອົາຢູ່ນີ້ນີ້ເນາະ. ໂດຍ. ຂອງດີເລີຍແຫຼະອັນນີ້ຮະ. ປາດ ໝາກຂາມຕົ້ນນີ້ດົກໆ ພີ່ນ້ອງເນາະ. ດອງເດີນ້ອງເດີ ດອງໝາກຂາມເປັນບໍ່ເຈົ້າ? ຫຶ? ຫຍັງກະ? ເຮັດດອງໝາກຂາມເປັນບໍ່? ເປັນ. ເຮັດດອງໝາກຂາມເນາະ ຄຳວ່າມີໝາກຂາມຫັ້ນນະ ເຮັດໄປຂາຍຖົງ 10 ພັນ 10 ພັນນະໄດ້ໄດ໋. ແຕ່ບ້ານເຮົາບໍ່ເຄີຍເຮັດຂາຍ ເຮັດແຕ່ ເຮັດແຕ່ກິນ. ເຮົາກິນ ໂດຍ. ເນາະ ຖ້າຂາຍກໍຕ້ອງພຸ້ນແຫຼະ ອອກໄປຂາຍແຖວພຸ້ນ ເຊໂປນພຸ້ນແຫຼະ. ຖົງໜຶ່ງປະມານຫົກເຈັດໝາກກໍ 10 ພັນ. ໝາກຂາມດອງກໍໄດ້ ຈັ່ງແມ່ນວ່າຄັກກະດອກກະເດຍພີ່ນ້ອງເນາະ. ເອົ້າ ຊັ້ນເນາະ ໃຫ້ນ້ອງເພິ່ນຄອງຄອຍຖ້າ ຄ ຂ່າວດີເດີ. ໂດຍ. ຈື່ໄດ້ຢູ່ບໍ່ຄົນທີ່ອ້າຍເວົ້ານະ? ບໍ່ຈື່. ບໍ່ຈື່ເນາະ. ໂດຍ. ໂອ້ຍເນາະ ຈັກຊິໃຜເວົ້າ ຈັກຊິໃຜ ຫຼາຍຄົນໂພດພີ່ນ້ອງເນາະ. ໂດຍ. ເອົາ ສຳລັບຄລິບນີ້ທາງບ່າວເຜິ້ງນ້ອງບຸດກະຊິຂໍຕົວລ່ຳລາກ່ອນເນາະ ໃຫ້ນ້ອງເພິ່ນຄອງຄອຍຖ້າເນາະ ວາດສະໜາຊິມາສົ່ງເດີນ້ອງເດີ. ໂດຍ. ເນາະ ເອົາໄມມານ້ອງມາເນາະ. ສະບາຍດີ. ໂດຍ ສະບາຍດີເຈົ້າເນາະ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງນ້ອງບຸດຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ເອົາ ໄປແລ້ວພີ່ນ້ອງເນາະ. ສະບາຍດີເຈົ້າ. ລຸ້ນເບິ່ງນຳກັນເນາະ ວ່າຊິເປັນໃຜເນາະ. ເອົາ ຄອມເມັນມາພີ່ນ້ອງເນາະ ວ່າຊິເປັນໃຜເນາະ ວ່າຊິທາຍກັນຖືກບໍ່ເນາະ. ທາງນ້ອງບຸດນີ້ມີຄິດໄວ້ໃນໃຈຢູ່ບໍ່ເນາະ? ເອົາ ເກັບໄວ້ກ່ອນເນາະ. ບັດແລ້ວເຈົ້າຈັ່ງມາບອກອ້າຍເດີວ່າຊິແມ່ນຄົນດຽວກັນບໍ່ເນາະ. ຂ້ອຍເຊື່ອເຈົ້າວ່າເຈົ້າບໍ່ຕົວະໃຜດອກພີ່ນ້ອງເນາະ. ເອົາ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຄລິບນີ້ລາແລ້ວເນາະ. ສະບາຍດີເຈົ້າ.